ເມຍຕາຍຈາກ ແຕ່ວ່າພໍ່ເຖົ້າກໍບໍ່ມີ ເວົ້າງ່າຍໆ ສະໃພ້ກໍບໍ່ມີ ມາລ້ຽງລູກ ແລ້ວຂໍຢູ່ນຳຊາວບ້ານຊາວເມືອງແບບນີ້ ມັນເປັນຕາອີ່ຕົນ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ໄປຖາມເລື່ອງລາວຜູ້ທີ່ເພິ່ນໃຫ້ອາໄສກ່ອນເນາະ. ພີ້ ຍ່າງມາກ່ອນ ພີ່ນ້ອງ ໃນເລື່ອງນີ້ ບ່າວຄຳຫຼ້າຄືໄດ້ມາຢູ່ອາໄສ ຖາມອິດນັ້ນເດີ ແມ່ນະເຫັນມັນແບກລູກ ແບກຫຼົບໄປແບກຫຼົບມາ ແລະຊິຢູ່ໃສກໍບໍ່ເປັນ ຢູ່ເປັນເຫິງ ເຫິງ ຈົນເປັນເດືອນພຸ້ນແຫຼະລູກເອີຍ. ບາດນີ້ເຫັນຍ່າງຫຼົບໄປຫຼົບມາ ແລ້ວແມ່ກັບພໍ່ຕູ້ຜູ້ໄປມື້ກີ້ນີ້ແຫຼະເອີ້ນມາຖາມ ຊິໄປທາງໃດ ຊິຢູ່ວັດໃດວ່າຊັ້ນ. ມຶງຊິໄປທາງໃດຄຳຫຼ້າ? ເຮົານະບໍ່ຈັກບ່ອນໄປນາຍເອີຍ ໄປເລື້ອຍໆ ມັນເວົ້າຊີ້ແລ້ວ. ບາດນີ້ແຫຼະມີບ່ອນໃດຮັບຈ້າງທຳງານ ແລະເວລາໄປດຳນານຳເຂົາ ແລະເຮົາກິນຫັ້ນນອນຫັ້ນ ເຂົາເຈົ້າໃຫ້ນອນ. ສົມມຸດວ່າດຳສາມມື້ສີ່ມື້ ມັນກໍນອນຢູ່ຫັ້ນ. ຖ້າວ່າແລ້ວເຈົ້າໃໝ່ແລ້ວກໍໄປບ່ອນໃໝ່ຫັ້ນນະ. ເຂົາຈ້າງເຮັດຮົ້ວ ມັນກໍໄປ ແບກໄປຢູ່ຫັ້ນແຫຼະລູກນະ ແບບວ່າເອົານຳກໍບໍ່ໄດ້ ມັນໄຫ້. ແຕ່ບາດນີ້ລະມາຢູ່ນຳຂ້ອຍ ຂ້ອຍລະເວົ້າວ່າ ອ້າວ ຄັນມຶງບໍ່ມີບ່ອນຢູ່ລະມາຢູ່ນີ້ລູກເອີຍ. ຕະກີ້ລະຂ້ອຍນະຍັງໄປປຸກຖຽງນີ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ພີ່ນ້ອງເອີຍ ເປີດພາບຂຶ້ນ ເຮືອນອ້າຍຄຳຫຼ້າ ພີ່ນ້ອງເອີຍ ວ່າງຢູ່ອາໄສ ພໍ່ໝ້າຍລ້ຽງລູກດ່ຽວ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ພື້ນທີ່ຢູ່ເຊົາຂອງເພິ່ນ. ສະບາຍດີຫຳນ້ອຍ ສະບາຍດີແມ່ ສະບາຍດີແມ່. ບໍ່ຈັກສະບາຍດີຊ້ຳເນາະ. ເອົາ ສະບາຍດີເຈົ້າ. ຊີວິດເຈົ້າຢູ່ກໍຖືວ່າສົມຄວນຢູ່ເນາະ ບ່າວຄຳຫຼ້າ. ເລື່ອງລາວນີ້ຂ້ອຍກໍບໍ່ຮູ້ລາຍລະອຽດປານໃດເດີ. ຂ້ອຍຊິໄປຖາມຄົນຢູ່ຖຽງໃກ້ນີ້ ເພິ່ນຊິວ່າຈັ່ງໃດ ມັນຊິຕົງກັບເຈົ້າວ່າຢູ່ບໍ່ຫັ້ນນະ. ເດີ ຂ້ອຍຊິໄປຖາມເລື່ອງການເປັນຢູ່ຊີວິດຂອງເຈົ້າ ຜູ້ທີ່ເພິ່ນໃຫ້ເຈົ້າອາໄສ ແລ້ວກະຜູ້ທີ່ໃຫ້ຄວາມຊ່ວຍເຫຼືອເຈົ້າ. ເພິ່ນນີ້ລະວ່າໃຫ້ຄວາມຊ່ວຍເຫຼືອເຈົ້າມາຢູ່ນີ້. ໂດຍ. ອໍ ສູ່ໄປອີ່ຕົນເຈົ້າ ບໍ່ແມ່ນຫຍັງດອກ ໄປຖ່າຍເພື່ອໃຫ້ FC ເບິ່ງວ່າຄວາມຈິງເປັນຈັ່ງໃດຫັ້ນນະ ພີ່ນ້ອງເນາະ. ເຫັນແລ້ວເຮົາກໍເປັນຕາອີ່ຕົນ ເມຍຕາຍຈາກ ແຕ່ວ່າພໍ່ເຖົ້າກໍບໍ່ມີ ເວົ້າງ່າຍໆ ສະໃພ້ກໍບໍ່ມີ ມາລ້ຽງລູກ ແລ້ວຂໍຢູ່ນຳຊາວບ້ານຊາວເມືອງແບບນີ້ ມັນເປັນຕາອີ່ຕົນ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ໄປຖາມເລື່ອງລາວຜູ້ທີ່ເພິ່ນໃຫ້ອາໄສກ່ອນເນາະ. ພີ້ ຍ່າງມາກ່ອນ ພີ່ນ້ອງ ເລື່ອງນີ້ຕ້ອງສືບ. ເລື່ອງນີ້ຕ້ອງສືບ ພີ່ນ້ອງເອີຍ ເພື່ອໃຫ້ FC ຜູ້ທີ່ເພິ່ນຊ່ອຍເຫຼືອກໍຈັ່ງບໍ່ເສຍໃຈມາຕາມຫຼັງ ພີ່ນ້ອງເນາະ. ເຮົາເດ້ ເຮົາຕ້ອງມານີ້ແຫຼະ ພີ່ນ້ອງເອີຍ. ໂຕ ຖຽງຫຼັງນີ້ກໍບັກໃຫຍ່ ແຕ່ວ່າບໍ່ມີຝາມີແຜ່ນເນາະນີ້. ເພິ່ນຢູ່ຈັ່ງໃດອັນນີ້? ໄຟຟ້າ ແສງໂຊລາເຊວກໍບໍ່ມີບໍ່? ບໍ່ມີ. ອໍ ສະບາຍດີເດີ. ສະບາຍດີລູກເອີຍ ສະບາຍດີ. ເບິ່ງເດີ ເດີ ເນາະ ເອົາ ຕິດໄມກ່ອນ. ຕິດໄມໃສ່ຄໍເສື້ອ ຕິດໃສ່ເສື້ອລູກ ໃສ່ຄໍເສື້ອເຈົ້ານະ ບີບທັງຫົວຫຍອງ. ຕິດບໍ່? ເອີ. ອັນນີ້ບໍ່ລູກ? ເຈົ້າບໍ່ເປັນ. ເອີ ໄດ້ລະຫະ. ຂໍໂທດເດີແມ່ຕູ້ ຂ້ອຍຢາກມາຖາມເລື່ອງລາວຂອງອັນບ່າວຄຳຫຼ້ານີ້ນະ. ໂດຍ. ແມ່ພໍຊິເລົ່າໃຫ້ຟັງໄດ້ບໍ່? ໄດ້. ແມ່ຊື່ຈັ່ງໃດແມ່? ຊື່ແມ່ເສີດ. ແມ່ເສີດເຈົ້າເນາະ. ໂດຍ. ອ້າວ ແບບວ່າຕົ້ນປາຍສາເຫດເປັນແນວໃດ ບ່າວຄຳຫຼ້າຄືໄດ້ມາຢູ່ອາໄສ ຖາມອິດນັ້ນເດີ ແມ່ນະເຫັນມັນແບກລູກ ແບກຫຼົບໄປແບກຫຼົບມາ ແລະຊິຢູ່ໃສກໍບໍ່ເປັນ ຢູ່ເປັນເຫິງ ເຫິງ ຈົນເປັນເດືອນພຸ້ນແຫຼະລູກເອີຍ. ເອີ ບາດນີ້ເຫັນຍ່າງຫຼົບໄປຫຼົບມາ ແລ້ວແມ່ກັບພໍ່ຕູ້ຜູ້ໄປມື້ກີ້ນີ້ແຫຼະເອີ້ນມາຖາມ ຊິໄປທາງໃດ ຊິຢູ່ວັດໃດວ່າຊັ້ນ. ມຶງຊິໄປທາງໃດຄຳຫຼ້າ? ເຮົານະບໍ່ຈັກບ່ອນໄປນາຍເອີຍ ໄປເລື້ອຍໆ ມັນເວົ້າຊີ້ແລ້ວ. ບາດນີ້ລະມີບ່ອນໃດຮັບຈ້າງທຳງານ ແລະເວລາໄປດຳນານຳເຂົາ ແລະເຮົາກິນຫັ້ນນອນຫັ້ນ ເຂົາເຈົ້າໃຫ້ນອນ. ສົມມຸດວ່າດຳສາມມື້ສີ່ມື້ ມັນກໍນອນຢູ່ຫັ້ນ. ຖ້າວ່າແລ້ວເຈົ້າໃໝ່ແລ້ວກໍໄປບ່ອນໃໝ່ຫັ້ນນະ. ເຂົາຈ້າງເຮັດຮົ້ວ ມັນກໍໄປ ແບກໄປຢູ່ຫັ້ນແຫຼະລູກນະ. ແບບວ່າເອົານຳກໍບໍ່ໄດ້ ມັນໄຫ້. ແຕ່ບາດນີ້ລະມາຢູ່ນຳຂ້ອຍ ຂ້ອຍລະເວົ້າວ່າ ອ້າວ ຄັນມຶງບໍ່ມີບ່ອນຢູ່ລະມາຢູ່ນີ້ລູກເອີຍ. ຕະກີ້ລະຂ້ອຍນະຍັງໄດ້ປຸກຖຽງນີ້ລູກເອີຍ. ບາດນີ້ລະຂ້ອຍລະເອົາເຟືອງໃສ່ໂຕນັ້ນ ລະຂ້ອຍລະມາຂໍຊື້ເຮືອນເຂົາ ເຮືອນເຂົາເຈົ້າຕາຍຫຼັງນີ້ນະ. ເຂົາລະໃຫ້ລ້ານປາຍ ລ້ານເອັດລູກເອີຍ. ງົວນ້ອຍໂຕໜຶ່ງ ຊະໄປ. ເວົ້າງ່າຍໆ ສະຫຼຸບແລ້ວ ກໍຄືຂ້ອຍລະເອີ້ນລາວມາຢູ່ນຳ. ລາວນະບໍ່ມີທີ່ເພິ່ງບໍ່ດຽວນີ້? ບໍ່ມີຈັກທີ່ລູກເອີຍ. ຂ້ອຍກໍບໍ່ແມ່ນເອື້ອຍແມ່ນນ້ອງ ຂ້ອຍຫາກະບາບ. ຂ້ອຍສົງສານ ຂ້ອຍລະເອົາມາຢູ່ນຳ. ແລະບາດນີ້ມັນໄປຮັບຈ້າງ ແລ້ວເຂົາເອົາເຂົ້າໃຫ້ ແລ້ວຂ້ອຍລະວ່າບໍ່ໃຫ້ໜຶ້ງ ຢ້ານມັນໄໝ້ເຟືອງຂ້ອຍຫັ້ນນະ. ຂ້ອຍລະໜຶ້ງໃຫ້ລາວກິນ ມື້ເຊົ້າລະຂ້ອຍໜຶ້ງລະຍັດໃສ່ຕິບລາວ ລະພາຍໄປກັບລູກລາວນະ. ຈັກລາວໄປກິນບ່ອນຮັບຈ້າງໝົດແລ້ວ. ຕື່ນມາລະຂ້ອຍໜຶ້ງ ບັດເວລາແລງມາລະເຂົາອິກອັກອິກອັກມາລະຂ້ອຍແກງໜໍ່ໄມ້ໜໍ່ຫຍັງລະຂ້ອຍແຕ່ງໃຫ້ກິນ. ເຂົາກໍກິນ ດ້ວຍຄວາມອີ່ຕົນຊື່ໆ. ຂ້ອຍສົງສານ ຫາກຖ້າຂ້ອຍກໍບໍ່ມີ ຫາກສົງສານລູກເອີຍ. ຍາດຕິພີ່ນ້ອງເຂົາເດ້? ຍາດຕິພີ່ນ້ອງກໍຕົກໄປຄົນລະແຫ່ງ ແບ່ງຄົນລະທາງ ໃຜກຸ້ມໂຕໃຜໂຕມັນລູກເອີຍ. ສອງຄົນເອື້ອຍນ້ອງ ຜູ້ໜຶ່ງກໍໄປເອົາເມຍ ຈັກໄປລູກໃດ ໄປທຳງານບໍ່ຮູ້ຈັກກ້ຳຈັກພາຍລູກເອີຍ. ພໍ່ແມ່ຕາຍກໍບໍ່ຈັກ ອັນນີ້ກໍໄດ້ຂອງມັນຢູ່ນຳເມຍ. ໂດຍ ຕະກີ້ແຫຼະບໍ່ມີໂທລະສັບລູກເອີຍ. ຄັນຊິໂທຫາຄຳຫຼ້າຍາດຕິພີ່ນ້ອງເຂົາ ໂທແຕ່ແມ່ເຂົາຕາຍຫັ້ນນະ ມັນບໍ່ມີ. ມັນໄປເອົາເມຍ ມັນໄປທຳງານແລ້ວເອົາເມຍເລີຍ ຊະໄປ. ແລ້ວບາດນີ້ແຫຼະເມຍມັນເວົ້າວ່າ ເຮົາມາຖາມມຶງເຮັດໃດຈັ່ງມາ ມຶງປະດຽວພວກເຮົາໄປປະ ເມຍເຮົາຕາຍ ມັນເວົ້າ. ແລ້ວບໍ່ມີຜູ້ລ້ຽງລູກເຮົາ ແລ້ວເອົາລູກມາ ແລ້ວພໍ່ແມ່ເຖົ້າກໍຕາຍ ມັນວ່າບໍ່ມີຜູ້ເອົາ ແລ້ວເຮົາເອົາມາລ້ຽງ. ມຶງຢ່າປະຢ່າຖິ້ມເດີ ເຮົາເວົ້າຊີ້ແຫຼະ. ໂອ້ ບໍ່ໃຫ້ປະໃຫ້ຖິ້ມ ມັນລະເວົ້າ ເຮົາລະເວົ້າ ມຶງຊິຫາລູກເອົາເມຍບໍ່ ບໍ່ ມັນວ່າ ເຮົາຢ້ານໝູ່ບໍ່ແພງລູກເຮົາ. ໂດຍ ບາດນີ້ເຂົາເຈົ້າກໍຢາກໄດ້ລູກ ກໍຊິອຳພຽງ ຫາກມັນບໍ່ໃຫ້ ເຮົາຊິລ້ຽງໃຫ້ມັນໃຫຍ່ ມັນເວົ້າ ມັນເວົ້າຊີ້ແລ້ວ. ປາດໂທ້ ເປັນຕາອີ່ຕົນນີ້ ເຈົ້າຮູ້ຕົນຊາດເຈົ້າກໍເລີຍອັນນັ້ນ ເລີຍໃຫ້ມາຢູ່. ຄຳວ່າ ຄຳມຶງບໍ່ຢາກນອນຫັ້ນ ຝົນຕົກແລ້ວ ຂ້ອຍລະໃຫ້ມາຢູ່ຊົດນຳດຽວ. ມື້ນັ້ນກໍພາດຽວຈ້ອງພະຍາງນີ້ແຫຼະ ລູກລົມທືດໆ ຫາກບໍ່ມີຝົນດອກ ມີແຕ່ລົມ. ແລ້ວໃຜກໍບໍ່ມີ ແມ່ກໍດີລູກເອີຍ ແມ່ກໍພໍ່ແມ່. ເຈົ້າກໍນອນຢູ່ນີ້ ນອນຢູ່ນີ້. ເຈົ້າຄືບໍ່ຢູ່ເຮືອນຊະ? ອ້າວ ນອນນີ້ແລ້ວ ເຮືອນກໍຊ່ຳເຮືອນ ແມ່ກໍດີ. ອໍ ລະມາຢູ່ນີ້. ຢູ່ນີ້ ໃຫ້ທີ່ພັກຂອງເພິ່ນເນາະ ໃຫ້ທີ່ພັກຂອງເພິ່ນແຫຼະ. ອໍ ລາງວັນມັນກໍມານອນ ຄັນມັນໄປຮັບຈ້າງລູກເອີຍ ຊິອຳພຽງ. ຄັນມື້ໃດມັນບໍ່ໄປຮັບຈ້າງແລ້ວມັນມານອນ ຄັນມື້ໃດມັນໄປຮັບຈ້າງແລ້ວມັນນອນຢູ່ບ່ອນຮັບຈ້າງ. ຊີວິດໜ້າອີ່ຕົນແຮງເນາະ ມີຈິງແບບນີ້ ມີລູກເອີຍ ຈົນຂ້ອຍໄຫ້ຂ້ອຍນັ້ນ. ລາງເທື່ອກໍລູກຂ້ອຍກໍ ຂ້ອຍກໍເອງກໍບໍ່ກຸ້ມລູກເອີຍ ລູກກໍດີ ລູກຂ້ອຍກໍຫຼາຍ. ບາດນີ້ແຫຼະ ບາດນີ້ບັດຄຳບໍ່ໃຫ້ມັນກິນຈັກຊິໄດ້ບັກນ້ອຍນະ ມັນໄຫ້. ແລະທ່ຽວໄປທ່ຽວມາວ່າຊາວບ້ານຊາວເມືອງວ່າຊິມີຜູ້ເອີ້ນກໍບໍ່ມີລູກເອີຍ ຂ້ອຍລະເອົາເອີ້ນມາຢູ່ນຳ. ມັນບໍ່ຈັກແນວເຮັດເນາະ ບໍ່ຈັກແນວເຮັດ. ພໍ່ເພິ່ນກໍໄປຕາຍ ເພິ່ນກໍເມືອບ້ານຫຼັງລູກເອີຍ ພໍ່ເພິ່ນນັ້ນ. ແຕ່ຂ້ອຍຟັງແລ້ວອຶ້ງເລີຍ. ແລະແມ່ເອງກໍວ່າຊິມີກໍບໍ່ມີໃຫ້ເບິ່ງເອົາ ສະພາບແມ່ກໍໄດ້. ແລະບາດນີ້ແຫຼະຕົກແລ້ງຕົກໃຈ ແລະຊວນດຽວລູກເອີຍ ຄັນໄວ້ເຮັດວຽກເຮັດການ ແລະໄປຕັດອ້ອຍລ້ຽງປາກໃຜປາກມັນແມ່ນວ່າ. ຂ້ອຍກໍຢູ່ປ່າອ້ອຍລູກ. ອັນນີ້ມັນຍາມຝົນມັນບໍ່ມີງານເນາະ. ບໍ່ມີງານ ຄັນແມ່ນຝົນຕົກກໍມີລູກເອີຍງານ. ດິນຕອນນີ້ນີ້ຢູ່ດິນໃຜຊະ? ດິນ ຂ້ອຍນີ້ບໍ່ ຂ້ອຍເອງນັ້ນ. ບໍ່ ດິນກວ້າງໆ ຫວ່າງເຈົ້າຢູ່ດິນ. ດິນພໍ່ແມ່ຂ້ອຍເອງອັນນີ້ລູກເອີຍ. ໂອ້ ພໍ່ແມ່ຂ້ອຍເອງລູກເອີຍ. ຂ້ອຍກໍໄວ້ຫຼາຍນະ ຕະກ້າຮົ້ວຕະກ້ານາຂອງເຄ້ງຫວ່າງນີ້ ອັນນີ້ກໍເຈົ້າໜຶ່ງໄດ໋ລູກເອີຍ. ທໍ່ນ້ຳໝາກຈັບອ້ອມນີ້ແຫຼະຂອງແມ່ນັ້ນ ກັບມັນໄຮ່ນານີ້ແຫຼະ ໄຮ່ນານະ 38 ໄຮ່ ແຕ່ແມ່ປັນໃຫ້ນັ້ນ. ຂ້ອຍຍັງອຶ້ງບໍ່ຢ່າ. ເຂົາກໍງຶດຂ້ອຍໄດ໋ ລ້ຽງລູກເຈົ້າຂອງກໍຍັງບໍ່ກຸ້ມ ຍັງເອົາໝູ່ມາລ້ຽງ ລ້ຽງຂ້ອຍນະ. ໝູ່ເວົ້າໃຫ້ຂ້ອຍແດ່ວ່າລ້ຽງມັນແດ່ ຂ້ອຍລ້ຽງລູກເອີຍ. ສາທຸ ສາທຸຂ້ອຍນະ. ມັນກໍໄດ້ຍ້ອນ ເວລາມັນມາຊ່ອຍວຽກຜົວຂ້ອຍກໍໄດ້ຍ້ອນ ຂ້ອຍບໍ່ມີຄົນ. ຂ້ອຍກໍໄດ້ລູກສາວດຽວນີ້ແລ້ວ. ລູກສາວເຈົ້າເນາະ. ລູກສາວ ຂ້ອຍໄດ້ລູກສາມຄົນ ຂ້ອຍຊິເລົ່າເດີລູກ. ລູກຊາຍຜູ້ໜຶ່ງລະເອົາເມຍຢູ່ນາຄູ ຜູ້ທີສອງລະເອົາຢູ່ບ້ານນາດອກຂຽນ ຜາຍໃຫຍ່ ຮູ້ຈັກບໍ່ລູກ? ແລະບໍ່ມີລູກຂ້ອຍຄົນນະ ຄັນວ່າເຈົ້າໄປກໍສືບທ່າຊາວຫາແດ່ ຊື່ພູນລູກເອີຍ. ແລະເຮືອນແມ່ເຖົ້າເພິ່ນນັ້ນໂລດ ເຂົານີ້ແມ່ນະໄປໄດ້ລູກນະ ອັນນີ້ຈົນບຸ້ມລູກເອີຍ ຜົວແມ່ນັ້ນ. ເຮືອນແມ່ເຖົ້າເພິ່ນນະຊື່ພູນ. ຢູ່ບ້ານຜາຍ ຫົວຜາຍນັ້ນ ຢູ່ທິດປ່າອ້ອຍດອກ ອັນນັ້ນກໍໄດ້ ກໍແບບຄຳຫຼ້ານີ້ແຫຼະລູກເອີຍ. ຕົນບ່າວຄຳຫຼ້າເລີຍ ເນາະ ຄຳຫຼ້ານີ້ ຕົວສຸດຍອດ. ເອົາ ຂ້ອຍຊິຖາມໄປ ຄັນສົມມຸດວ່າມີຜູ້ຢາກປຸກເຮືອນປຸກຊານໃຫ້ລາວລະ ເຈົ້າພໍຊິມີບ່ອນຊື້ດິນໃຫ້ລາວບໍ່? ມີ ເຂົາເຈົ້າຢາກຂາຍຢູ່ລູກເອີຍ ເຂົາຢາກຂາຍຢູ່. ທາງໃຕ້ນັ້ນ ສົນໃຕ້ນັ້ນ ເຂົາຢາກຂາຍຢູ່ລູກເອີຍ. ໄປຢູ່ນາພຸ້ນ. ນີ້ຢູ່ບ້ານນະບໍ່ມີ. ເຈົ້າໄດ້ບໍ່ແບ່ງໃຫ້ລາວບໍ່? ບໍ່ລູກເອີຍ ກໍລູກແມ່ຫຼາຍລູກເອີຍ. ແມ່ກໍຂາຍບໍ່ໄດ້ລູກເອີຍ. ແຕ່ວ່າລຸ່ມລົງໄປນີ້ມີເນາະ. ມີ ຂ້ອຍຖາມແລ້ວ ບາດນີ້ເຂົາເຈົ້າລະເວົ້າຈັ່ງຊີ້ລູກເອີຍ ຕົວເອງເວົ້າແລ້ວຂໍແດ່ ຖ້າເຈົ້າຜູ້ຫຼາຍນັ້ນ ພໍໄດ້ຢາກໄດ້ໃຫ້ຄຳຫຼ້າ. ຂ້ອຍເວົ້າ ຂ້ອຍຖາມພາງໄປຊື່ໆນະ. ແຕ່ວ່າຖາມເຜື່ອໄວ້ ເຜື່ອໄວ້ ໃຫ້ເປັນຕີນເຈົ້າກໍໄດ້ລູກ ແມ່ຖາມອີ່ຫຼີ. ລາວລະເວົ້າວ່າຊິໃຫ້ຢູ່ ຫຼົມເຮືອນ ລາວວ່າລະຈະ 50,000. ເຂົ້າໃຈແບບຊີ້ແຫຼະລູກເອີຍ. ຂ້ອຍກໍໄດ້ຍິນເວົ້າເຫິງຢູ່ ບ່າວສົງນີ້ຮູ້ຈັກບໍ່? ສົງທີ່ວ່າໄປເອົາເມຍບ້ານໂພນສະຫວ່າງນະ. ອັນນີ້ແນະນຳຢູ່ ແຕ່ວ່າບໍ່ມີເວລາມາຖ່າຍເລີຍຊັ້ນນະ. ຄວາມລູກຫຼານ ເພາະວ່າ ມັນກໍວົນວຽນນີ້ແລ້ວ. ບາດນີ້ຄຳຂ້ອຍ ຄຳເວົ້ານະ ອັນສາດດຶງໄປດຶງມາລູກເອີຍ ໃຫ້ຄຳຫຼ້ານອນ ຂ້ອຍບໍ່ຮື້ມາ. ອັນນີ້ນະ ເອົາໄປປັນດຽວ ຂ້ອຍກໍນອນຖຽງແປດລະລ້າເດ້ລູກເອີຍ ຂ້ອຍສານບໍ່ເປັນ. ໂດຍ ໂດຍ. ຂ້ອຍກໍບໍ່ມີປັນຍາຄືກັນລູກເອີຍ. ແມ່ກໍບໍ່ມີຄືດຽວລູກເອີຍ. ບາດນີ້ພາດຽວໄຕ້ໂຄມແລ້ວ ຮີນໆ ໂຄມມັນໂຄມຂ້ອຍ ໄຕ້ຢູ່ກະລ່າງນີ້ແລ້ວ ຢ້ານລົມເດ້ສາມມື້ນະ ຂອງມັນບໍ່ມີຝົນ ມີແຕ່ລົມ ມັນກໍກອດລູກມັນ. ຂ້ອຍກໍບໍ່ມີລູກນ້ອຍ ຂ້ອຍນະ ຊຸມນີ້ເຂົາເມືອນຳແມ່ເຂົາ. ລະນອນບໍ່ມີຜ້າຫົ່ມແພປົກເລີຍ? ຜ້າຫົ່ມນັ້ນລູກຍ່ຽວໃສ່ລະປະຕົບຕາກຢູ່ພຸ້ນ. ອັນນັ້ນບໍ່ ຜືນດຽວ ຜ້າຫົ່ມນະ? ບໍ່ ໂຕນີ້ຂາດ ໂຕຜູ້ຕາກຢູ່ຜູ້ ຫົວໂຕຜູ້. ມັນບໍ່ແມ່ນຜ້າຫົ່ມ ອັນນັ້ນມັນຜ້າອ້ອມ. ຜ້າດຽວນີ້ແຫຼະແມ່ຫົ່ມກໍດີລູກເອີຍ. ເຈົ້າກໍໄດ້ເນາະ. ແມ່ກໍອັນນີ້ແຫຼະລູກເອີຍ. ຜົວເຈົ້າໄດ້ໄປໃສເດນະ? ເພິ່ນໄປພຸ້ນ ຈັກລົງທາງໃຕ້ພຸ້ນ. ເອີ້ນເພິ່ນໄປຖາມແບບນີ້ແຫຼະ ແບບວ່າຄຳວ່າບໍ່ມີບ່ອນຢູ່ບ່ອນເຊົາເລີຍ ເຂົາເຈົ້າຊິຂາຍໃຫ້ນະ. ຖືວ່າ ພີ່ນ້ອງເອີຍ ຟັງຈາກແມ່ຕູ້ ພີ່ນ້ອງກັບພີ່ນ້ອງຜູ້ຊາຍຄືກັນ. ພີ່ນ້ອງໃຜ? ພີ່ນ້ອງຄຳຫຼ້ານະ ຜູ້ຊາຍຄືກັນ. ບໍ່ແມ່ນບໍ່ ຜູ້ຍິງຄືວ່າມີເອື້ອຍ? ມີເອື້ອຍບໍ່ມັນເນາະ? ຜູ້ຍິງເນາະ. ອັນນັ້ນກໍອ້າຍພ້ອມ. ສະແດງວ່າມີສອງຄົນ ອ້າຍຜູ້ໜຶ່ງ ເອື້ອຍຜູ້ໜຶ່ງ. ໄປທາງໃຜທາງມັນ. ບໍ່ເຫັນຈັກເທື່ອ. ຄືວ່າລະທຸກຍາກ ທຸກເພິ່ນບໍ່ວ່າດີ ມີເພິ່ນບໍ່ວ່າພີ່ນ້ອງ. ນັ້ນແຫຼະ ນີ້ຄືຄຳ ນັ້ນແຫຼະ ສັບຂອງໂລກເຮົາຢູ່ແລ້ວເນາະ. ແບບແມ່ນີ້ແຫຼະ ຜົວລ້ຽງລູກເອີຍ ແມ່ນີ້ອາຍຸ 15 ປີ ແມ່ເອົາຜົວ ຜົວລ້ຽງ ຜົວນະ 20. ໂດຍ. ບາດນີ້ລະແມ່ກໍຕາຍ ພໍ່ກໍຕາຍ ແມ່ນີ້ ບາດນີ້ນ້ອງຊາຍໄປກຸງເທບກໍຕາຍ ຫວ່າງ 4-5 ມື້ຄືນຫຼັງປະຫັດກີ້ນີ້ ຕາຍຢູ່ກຸງເທບ. ແມ່ກໍໄຫ້ຮ້ອງທ້ອງແຕກເປັນບ້າໄດ້ແມ່ນະ. ລາງເທື່ອກໍເວົ້າຖືກ ລາງເທື່ອກໍເວົ້າບໍ່ຖືກ. ຂ້ອຍຢາກຮ້ອງຊື່ລູກນີ້ ຂ້ອຍຮ້ອງໄປທຸດ ແມ່ນັ້ນ. ໄຫ້ຮ້ອງທ້ອງແຕກ ຫາກະຢ່າ. ມີແຕ່ວ່າຟັງຂ້ອຍຊິເວົ້າໃຫ້ໂຕ ບັດນີ້ເຈົ້າລະບອກແນະນຳລາວເດີ ວ່າບໍ່ ພ້າວໃຫ້ໄປໃສ ຊ່ວງໄລຍະເວລານີ້ ເພາະວ່າໄດ້ຂ້ອຍທີມງານຢູທູບກຳລັງລະດົມກັນຫາທາງຊ່ວຍເຫຼືອຢູ່. ເຂົ້າໃຈລູກ ສາທຸ ຊ່ວຍມັນແດ່ລູກເອີຍ. ເພາະວ່າເລື່ອງລາວຂອງທ້າວຄຳຫຼ້ານີ້ ມັນເປັນຕາອີ່ຕົນອີ່ຫຼີ ເມຍກໍຕາຍປະ ເມຍກໍຕາຍລູກເອີຍ ລ້ຽງລູກ. ບາດນີ້ເອົາລູກມາ ວ່າຊິມາປະໃຫ້ແມ່ໄປທຳງານ ບາດແມ່ກໍຕາຍ. ແລະສຸດມັນກໍເລີຍ ເຂົາບໍ່ສົນໃຈຄົນອື່ນ. ໂອ້ ເປັນຕາອີ່ຕົນໃນໝາກໜາວຂ້ອຍແຕກນະ. ແມ່ນແຫຼະລູກ ຂ້ອຍນະກໍມັນມາເລົ່າ ຂ້ອຍກໍໄຫ້. ໂອ້ຍ ລູກຫຼ້າເອີຍ ກູກໍເຫັນມຶງແບກໄປແບກມາ ພໍ່ແມ່ໃນເຮົາຢາກອາຍ ມັນວ່າບໍ່ແມ່ນຍາດຕິພີ່ນ້ອງກໍຢາກອາຍ ແມ່ນລະວ່າ. ຂ້ອຍນີ້ແລ້ວໜຶ້ງເຂົ້າໃຫ້ກິນ ແກງໜໍ່ໄມ້ ຫາກະປຸກກະເພົາ ຂ້ອຍກໍຈະຂໍອະນຸຍາດນຳເຈັບນີ້ແຫຼະລູກ ເຢັກໄປຂ້ອຍນະ. ເພາະວ່າເປັນຫຍັງຈັ່ງມາຖ່າຍເຈົ້າ ເພາະວ່າຂ້ອຍຖາມລາວລະ ຢ່າງມາຖາມເບິ່ງມັນຊິຕົງກັນບໍ່ນະ ມາຖາມແລ້ວແຮງໜັກກວ່າຖາມລາວອີກ. ມັນກໍບໍ່ຢາກເລົ່າປານໃດ. ຜູ້ຊາຍລູກເອີຍ ເລື່ອງນີ້ ຂ້ອຍວ່າມັນໄດ້ດີເປັນຜູ້ຊາຍເນາະ ຍັງລ້ຽງລູກ. ບັດເດັກນ້ອຍຫັ້ນນະ ຄັນຄົນບໍ່ສູ້ບໍ່ນັ້ນແນ່ ແຮງຜູກຄໍຕາຍພຸ້ນ. ມັນກໍວ່າຕະກີ້ນະ ເຈີເສິກກັບຊີວິດບາດນະ ແບບວ່າບໍ່ຈັກທາງອອກທາງເຂົ້າເດ້. ໃຜບໍ່ຫ້າວມັນລູກເອີຍ. ຕົ້ນແຮງເນາະ ໃຜບໍ່ຫ້າວມັນນີ້ ຄິດວ່າລ້ຽງລູກບໍ່ກຸ້ມ. ອ້າວ ຜູ້ຍິງກໍໜັກແລ້ວ ຜູ້ຍິງກໍໄດ້. ມັນກໍຍັງເວົ້າວ່າຜູ້ຍິງຍັງກ້າລ້ຽງລູກບໍ່ກຸ້ມ ມັນຍັງກຸ້ມ. ຍັງດີໄດ໋ເຈີເຈົ້າຜູ້ໃຈບຸນເອີ້ນລາວມາແຕ່ອາໄສ ລູກເອີຍ ສາທຸ ທຳເອົາຄວາມດີ. ບາດນີ້ແຫຼະ ສາທຸລູກຫຼ້າ ແພຢາງອັນເດີ ແມ່ຊິເລົ່າແພຢາງອັນນີ້ນັ້ນ. ເຂົາເຈົ້ານັ້ນແຫຼະ ອັນເອົາສັງກະສີນີ້ມາສົ່ງແມ່ ບັ້ນເຮືອນັ້ນ ລູກຮ້ານຫວຽດນະ ເຂົາເຈົ້າມາສົ່ງແມ່ລະໃຫ້ຄົນຜືນ ສອງຜືນໃຫ້ແມ່ນະ ໂຕຂາວນີ້ແລ້ວ ແລະໂຕນັ້ນ ແລະບາດນີ້ແຫຼະ ໂອ້ຍ ຄຳຫຼາຍ ມຶງເອົາໂຕນີ້ ເວລາຝົນຕົກແມ່ກໍຮື້ຄືກັນ ລູກເອີຍນະ ຮື້ມາ ພັດດຽວມາຢູ່ນີ້ ມາຂັງນະ. ເວົ້າງ່າຍໆ ເຈົ້າແບ່ງໃຫ້ເນາະ. ເອີ ແບ່ງໃຫ້ ແມ່ກໍທຸກລູກເອີຍ ໝອນກໍບໍ່ມີຄືກັນ ພໍໄດ້ຫົວໃຜຫົວມັນ ແລະເພິ່ນລະຖິ້ມຂຶ້ນນີ້ ແລະໄປເອົາລົງຫັ້ນນະ ໃນເທິງນະ ໜ່ວຍໜຶ່ງເພິ່ນນະ ແມ່ນີ້ແລ້ວເອົາໃຫ້ປັນດຽວ ຄຳຫຼ້າເອີຍ ຜ້າກໍແມ່ນີ້ແລ້ວ ສາດກໍແມ່ນີ້ແລ້ວ ເອົາໃຫ້ຄົນຜືນ ຖ້າຂ້ອຍກໍນອນແປ້ນຄືກັນລູກເອີຍ ຂຶ້ນໄປຊອກເບິ່ງໂລດ. ໂດຍ. ເອີ ໂດຍ ແມ່ໄປຕົວະ ຊີວິດແມ່ກໍສ່ຳນີ້ແຫຼະ ບາດນີ້ໝູ່ເວົ້າເພິ່ນບໍ່ພາບໍ່ ໝູ່ທ່ຽວທາງເຂົາຢອກ ພາກໍຢ່າມັນ ເຮົາວ່າ ຍາມຕັດອ້ອຍແລ້ວຊິໄປຕັດອ້ອຍແລ້ວຊິໃຊ້ພາຫັ້ນນະ ຄວາມຄິດຫັ້ນນະ. ໂດຍ ມີແຕ່ວ່າຊົ່ວດີເຈົ້າກໍແນະນຳເດີບາດນີ້. ເອີ. ເວົ້າງ່າຍໆຊະ ທຽບໃສ່ເຈົ້າຮັບລາວເປັນລູກບຸນທຳແລ້ວ ຮັບ ດຽວນີ້ ລູກເອີຍ ຕາມທີ່ຂ້ອຍຟັງ. ເອີ ເວລາເພິ່ນນັ້ນ ເວລາແມ່ເຮັດວຽກເພິ່ນກໍຊ່ອຍລູກເອີຍ. ບ້ານເມືອງເພິ່ນນະ ກໍປະແລ້ວເນາະ ບໍ່ມີບ່ອນເພິ່ງແລ້ວເນາະ. ບໍ່ມີໃຜ ແຕ່ວ່າເພິ່ນໃຫ້ຢູ່ໃຫ້ພັກອາໄສຢູ່ໃນບ້ານນີ້ເນາະ ລາວເປັນຄົນບ້ານນີ້ຢູ່ແລ້ວ. ເອີ ບ້ານນີ້ອາໄສກໍບໍ່ໄດ້ຢູ່ແລ້ວລູກເອີຍ ຄຳບໍ່ໄດ້ທຳງານ ເພິ່ນບໍ່ໃຫ້ນອນເຮືອນນະ. ເດີນເຮືອນພໍ່ແມ່ລາວໄດ້ຊະ. ແມ່ຊິເລົ່າເດີ ຄຳຫຼ້ານັ້ນກໍໄປເອົາເມຍສູ່ລູກ ເອົາເມຍບໍ່ຈັກກົກຈັກປາຍ ແລ້ວຍັງແຕ່ແມ່ ແມ່ຕາຍປຶບ ນ້ອງຊາຍລາວຂາຍປຶບ ແມ່ນບໍ່ລູກ? ນ້ອງຊາຍຄຳຫຼ້ານີ້? ນ້ອງຊາຍແມ່. ໂອ້ ນ້ອງຊາຍຂອງແມ່. ນ້າບ່າວ ແມ່ ນ້າບ່າວ ເອີ ເຂົາຮ້ອງນ້າບ່າວ ນ້ອງຊາຍຂອງແມ່ ວ່າໄດ້ລູກເຮືອນມູນເພິ່ນກໍຂາຍ. ເອົ້າ ແມ່ເຈົ້າຕາຍເລີຍ ຍັງແຕ່ລູກແຕ່ຫຼານ ເພິ່ນບໍ່ໄວ້ໃຫ້ໄດ້ ແມ່ນບໍ່ລູກ? ນີ້ ດຽວນີ້ເພິ່ນບໍ່ໄວ້ໄດ້ ເພິ່ນເອົາເມືອຂາຍເມືອເຮືອນເພິ່ນໄດ້ລູກເອີຍ. ໂດຍ. ຄຳຫຼ້າພັດຍັງບໍ່ມາບາດນີ້. ໂດຍ. ບາດນີ້ສາມຄົນນັ້ນກໍແຕກໄປໃຜໄປມັນແລ້ວບາດ ຜູ້ໜຶ່ງພັດໄປນຳຜົວ ຜູ້ແມ່ຍິງ ຜູ້ໜຶ່ງພັດໄປທຳງານບໍ່ເຫັນມາຈ້ອຍ ຈັກຕາຍຈັກຍັງ. ໂດຍ. ຫັ້ນນະ. ໂດຍ. ຍັງແຕ່ຄຳຫຼ້ານີ້ໂຜຫົວມາ ໂຜຫົວມາ ບັດແບກລູກມານຳບາດນີ້. ເລື່ອງນີ້ຕ້ອງຝາກເຖິງ FC ຜູ້ໃຈບຸນພີ່ນ້ອງເອີຍ. ເອີ. ເຄສນີ້ເປັນຕາທີ່ຊ່ອຍເຫຼືອທີ່ສຸດ ຊ່ອຍແລ້ວບໍ່ຜິດຫວັງແນ່ນອນ. ເພາະວ່າຊ່ອຍຄົນທີ່ດ້ອຍໂອກາດທີ່ສຸດເທົ່າທີ່ເຄີຍເຈີມາແລ້ວ. ແມ່ນ ພີ່ນ້ອງ ຄວາມ ເມຍກໍຕາຍເນາະ. ກິນພິດເມຍນັ້ນ. ຊ່ຳນີ້ໄດ້ລູກເອີຍ ເມຍມັນຕາຍ. ຊ່ຳພຸ້ນ. ເອີ ຊ່ຳພຸ້ນນ້ອຍໆນີ້ແຫຼະ ເມຍມັນຕາຍ. ຊ່ຳນີ້ບໍ່? ເອີ ໝໍອັນ ໝໍຫຍັງກໍຊື່ມັນ ຊື່ນະ ໝໍລາຍ. ເອີ ໝໍລະ ເຖົ້າລາຍ ມັນເນາະ ມັນກໍຢູ່ພຸ້ນ ນ້ອຍຊ່ຳນີ້. ອັນນີ້ໄດ້ຊະ ນ້ອງຜູ້ນີ້ບໍ່? ຄືກັນ ລູກ. ເອີ. ອໍ ອັນນີ້ກໍ ຄືກັນ ອັນນີ້ກໍລູກ ຂ້ອຍລະວ່ານ້ອງກັບເອື້ອຍຄືກັນແທ້ຊັ້ນດອກ. ລູກສາວກົກເພິ່ນແຫຼະ. ເອີ. ເອີ ແມ່ລະໄດ້ແມ່ຍິງຜູ້ດຽວນີ້ ຊາຍສອງ ແມ່ນະ. ເຈົ້ານະເນາະ. ເອີ ແມ່ນະສຸດລູກແລ້ວ. ອັນນີ້ກໍລູກຂອງລູກສາວ. ປາດໂທ້ ແລະຊຸມນີ້ແຫຼະ ເບິ່ງເວລາຂ້ອຍໜີກໍເບິ່ງບັກອັນນີ້ແລ້ວ ລູກບັກຄຳຫຼ້ານີ້ແລ້ວ. ກາງຄືນກໍພໍ່ມັນໄປກ້ານ ມັນກໍໄຫ້ແວກໆເດ້ລູກເອີຍ ມັນຊິເອົາມັນໄດ້ໄດ໋. ກາງຄືນລາວໄປກ້ານ ມັນຍັງມາຢູ່ນຳເຈົ້າ. ເອີ ມັນລະມາຢູ່ ເວລາມັນຕື່ນນອນມັນກໍໄຫ້ຫາພໍ່ແຫຼະ. ແມ່ນແລ້ວ ມັນເຄີຍຢູ່ແຕ່ນຳພໍ່ເນາະ. ມັນເຄີຍຢູ່ແຕ່ນຳພໍ່ລູກເອີຍ ຄົນບໍ່ມີແມ່ເຖົ້າເນາະ. ແມ່ນໆ. ສົງສານອີ່ຫຼີລູກເອີຍ. ອຶ້ງແຮງຂ້ອຍນະ ບໍ່ແມ່ນໄດ້ຂ້ອຍເຮັດເອົານະ ຂ້ອຍອຶ້ງແຮງເດ້ນະ. ເຈົ້າກໍ ຂ້ອຍກໍຈົນຕັງໜັງຫົວຄິ້ງພຸ້ນແຫຼະ ຂ້ອຍກໍຈົນເວົ້າຊີ້ແຫຼະ ແນວໃດກໍສູ້ໄປລະຄຳຫຼ້າເອີຍ ສູ້ໄປດ້ວຍກັນ ຈົນຖ້າວ່າມີຜູ້ມາຊ່ວຍເຫຼືອມຶງ ຄັນບຸນມຶງມີ ເຮົາເວົ້ານັ້ນ ຄັນບຸນມຶງບໍ່ມີແລ້ວກໍສູ້ກັນໄປນີ້ແຫຼະ. ສາທຸ ຂໍໃຫ້ເທວະ ເອີ ເທວະດາເບິ່ງແນ່ເນາະ ເບິ່ງແຍງ ເຮົາເວົ້າ ເອີ ໃຫ້ສຸດຊ່ວຍອວຍຕາມມັນ ເຮົາເວົ້ານັ້ນ ພໍໄດ້ວິດແດດວິດຝົນເລີຍ ຊະໄປ. ໂດຍ ເອີ ໂດຍ ພໍໄດ້ມີບ່ອນຊົນບ່ອນຊອນກັບລູກມັນ ໃຫ້ມັນສູ້ກັນໄປຫັ້ນນະ. ມີແຕ່ວ່າຢາກໃຫ້ແມ່ຕູ້ນະ ບອກລາວ ແນະນຳລາວໃຫ້ອົດເອົາ ເວລາພວກອ້າຍໆເຂົາມາຖ່າຍນີ້ກໍໄດ້ ເດີ. ບໍ່ໃຫ້ຄ້ານໄດ໋ ເພາະວ່າການສຳພາດນີ້ມັນຊິຕໍ່ກັນຫຼາຍຄົນຫັ້ນນະ ມັນຊິ ບາງທີອາດຊິນັ່ງເບິດມື້ ແຕ່ວ່າເຮົາກໍຕ້ອງອົດທົນເອົາ ເພື່ອໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເຫັນຢູ່ຕ່າງປະເທດພຸ້ນໄດ໋. ແມ່ນຄວາມລູກ ອົດເອົາໄດ໋ ເພາະວ່າຫຼາຍຄົນມັນກໍຊິເຈີແບບນີ້ ຢ່າງເຊັ່ນແບບນີ້ແລ້ວນີ້ ທີມງານໄດ້ຄ່ອຍຫຼັ່ງເຂົ້າມານີ້ ມັນບໍ່ໄດ້ໜ້ອຍ. ດີໃຈແມ່ນັ້ນ ແມ່ນະຈື່ນລູກເອີຍ. ເບິ່ງ ຂ້ອຍຊິໄປຮັບຂະໜົມນຳເພິ່ນກ່ອນ ບາງທີເພິ່ນມາຕ້ອນຂ້ອຍໄດ້ນີ້ເດີ. ເອົາ ຂອບໃຈຫຼາຍໆທີ່ເລົ່າໃຫ້ຟັງເດີ. ຂອບໃຈລູກເອີຍ ລູກກໍໃຫ້ຢູ່ດີມີແຮງ. ມາໄມຂ້ອຍນະ ຂອບໃຈຫຼາຍໆ ເອົາໄມ ເອີຍ ບໍ່ຈັກໄດ້ລູກເອີຍ ແມ່ກໍໄດ້. ເບິ່ງ ຢ່າພາໄປບໍ່ແຊນ ຊິສຳພາດນະ. ນີ້ແຫຼະ. ສະບາຍດີ ສະບາຍດີພີ່ນ້ອງເອີຍເນາະ. ມີມືໜຶບ ມີມືໜຶບ ຄືເຮັດຫຼໍ່ແທ້ດຽວນີ້. ມີມືໜຶບແລ້ວມັນເຕະມືບໍ່ໄດ້ນີ້. ຮະ? ຮະ? ຄືເຮັດຫຼໍ່ແທ້ດຽວນີ້. ຫຼໍ່ເດ້ ກໍປົກກະຕິ. ປົກກະຕິຫຼໍ່ແບບນີ້ບໍ່ດຽວນີ້? ຮະ? ຮະ? ມັນກໍບໍ່ ກໍປົກກະຕິຂີ້ຮ້າຍຢູ່ເດ້ ກໍບໍ່ໄດ້ຫຼໍ່ເດ້ລະ ກໍບໍ່ໄດ້ເຄີຍວ່າຕົວເອງຫຼໍ່ຈັກເທື່ອ. ຂອບໃຈເດີຂະໜົມນີ້. ຂອບໃຈຫຼາຍໆເດີຂະໜົມນີ້. ເອີ ຂອບໃຈ ຂອບໃຈຄືກັນແຫຼະ. ມາຈ້ອຍກິນຫຍັງເຈົ້າ? ໄດ້ຊື້ມາຕ້ອນອັນທ້າວລາຍຄົນນ້ອຍນະບໍ່? ເອີ ຊື້ຕ້ອນພຸ້ນແລ້ວເຮົາ. ໂອ້ຍ ນຶກວ່າຕ້ອນຂ້ອຍຊັ້ນດອກ. ເອົາ ສະບາຍດີບໍ່ຈິດ? ໃຫຍ່ແຮງໄດ້ກິນນຳໃດກໍໄດ້ດອກ. ເອົາ ຢູ່ດີມີແຮງ. ເອີ ອອກໄປນອກໄປເລື້ອຍຢູ່. ເປັນໃດຄືມາສວາຍແທ້ມື້ນີ້? ເຊົ້າແລ້ວນີ້. ຂ້ອຍ ຢາກບໍ່? ຂ້ອຍອັນນັ້ນ ຂ້ອຍຟັງຄົນທີ່ວ່າຜູ້ຍື່ນມືເຂົ້າຊ່ວຍເຫຼືອຜູ້ແລກ ໝາກນາວກໍແຕກໂຄບ ຂ້ອຍໄປຕາຍອີ່ຕົນແຮງ. ເປັນຈັ່ງໃດ? ໂຢ ເລ່ລ່ອນ ອຸ້ມລູກອຸ້ມເຕົ້າໄປທຳງານໃສກໍອອງໄປລະ ລາວລະບໍ່ເຫັນ ບໍ່ມີບ່ອນຢູ່ບ່ອນເຊົາ ລາວລະໃຫ້ທີ່ພັກບາດນີ້. ມື້ນີ້ສຳພາດອາຍຸຂ້ອຍກໍ ກໍຊິໃຫ້ຂຶ້ນໄປນອນເທິງຖຽງນຳ ກໍບໍ່ມີຝາເນາະ. ເປັນໃດຄືອັນ ຈັດໜັກບໍ່ຄູ່ມື້ນີ້ ຄືຈ່ອຍແທ້ເນາະ. ໂອ້ ທຽບໃສ່ບ່າວແສນບໍ່ໄດ້ເລີຍເຈົ້ານີ້ ບ່າວແສນບໍ່ເປັນຕຸ້ຍໜຶ່ງ. ຄົນເປັນໜີ້ເປັນສິນຫຼາຍກໍເປັນແນວນີ້ແຫຼະ. ເອົາ ຂ້ອຍກໍເປັນຄືກັນ ຂ້ອຍບໍ່ເຫັນຈ່ອຍລະ ຫຼືຈ່ອຍສ່ຳກັນບໍ່ຂ້ອຍ? ສ່ຳກັນ ສ່ຳກັນ ສ່ຳກັນ. ອ້າວ ໂອເຄ ເດີ ຂ້ອຍຕຸ້ຍນີ້ເນາະ ເຈົ້າກໍໄດ້. ຢອກ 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 ຢອກ. ອ່ະ ສູ້ໆ. ອ້າວ ຂອບໃຈຫຼາຍໆເດີ. ຂ້ອຍຊິຈົບຄລິບກ່ອນ. ແລ້ວບັດນີ້ ແມ່ນໆໆ ອອກໄປກ່ອນ ຫຼືວ່າ ເອົາໃຈຊ່ອຍ ທີມທີ່ເຮົາຢູທູບນີ້ ຕ້ອງຊ່ອຍເພິ່ນໃຫ້ໄດ້ ຊີວິດເພິ່ນໜ້າອີ່ຕົນອີ່ຫຼີ. ເບິ່ງໄປເນາະ ເບິ່ງໄປແລ້ວ ມີຜູ້ໃຫຍ່ຊ່ອຍກໍດີແຫຼະ. ເຮົາກໍຢາກໃຫ້ມີຢູ່. ລັນທົດອີ່ຫຼີ ຟັງຊີວິດລາວ. ເຮົາຢູ່ຢູ່ບໍ່? ຢູ່ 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 ໄດ້ພີ່ນ້ອງເນາະ ກໍເບິ່ງກ່ອນ ຕິດຕາມໄປເລື້ອຍໆແຫຼະ ຖ້າມີຜູ້ຊ່ອຍກໍດີໃຈນຳເພິ່ນ. ເອົາ ໂອເຄເດີຊັ້ນນະ ພະເຈົ້າຄືຊິຮ້ອນແລ້ວ ຢືນຕາກແດດນີ້ເນາະ. ໂອ້ ເບິ່ງແນ່ນະ. ໂອ້ ຂ້ອຍວ່າຊິໄປຫິ້ວ ຂ້ອຍວ່າຊິຫິ້ວເນາະ. ເອົາໄວ້ ໂອ້ຍ ມີສັນຍານ ຢູ່ພຸ້ນບໍ່ມີສັນຍານ. ແມ່ນ. ໂອ້ ບໍ່ຈ້ອຍໄປພຸ້ນ ສັກໃຫ້ມີສັນຍານ ແລ້ວພຸ້ນ ມີສັນຍານຢູ່ພຸ້ນ. ເຮັດໃດຈັ່ງຮູ້ວະ. ໂອ້ຍ ໂອ້ ຂ້ອຍນອນໄດ້ຕື່ນໜຶ່ງ. ນີ້ລະພີ່ນ້ອງເອີຍ ຖຽງນາທີ່ຜູ້ເພິ່ນຊ່ອຍເຫຼືອທ້າວຄຳຫຼ້າກະ ຖືວ່າເພິ່ນກໍບໍ່ໄດ້ຮັ່ງໃດພີ່ນ້ອງເອີຍ. ຖຽງນາກະບໍ່ມີຮອດຝາເນາະ ຝົນຕົກມາພາຍຸເຂົ້າ ມັນກໍຄືຊິປິວໄປເບິດແລ້ວເຄື່ອງໃນຖຽງພີ່ນ້ອງ ຖ້າເຮັດແບບນີ້. ເປັນຫຍັງເພິ່ນຍັງບໍ່ໃຊ້ ສາເຫດກໍຄືຮູ້ໆກັນຫັ້ນນະພີ່ນ້ອງ ເພິ່ນກໍບໍ່ຄ່ອຍມີປານໃດເນາະ. ຫັ້ນເດ້ ເພິ່ນຊິໂຕ່ງນ້ຳທຳມະຊາດ ອາກາດກິນບໍ່ນີ້ ຫຼືວ່າຈັ່ງໃດ ເຮົາກໍບໍ່ຮູ້ນຳເພິ່ນພີ່ນ້ອງເອີຍ. ເອົາ ພີ່ນ້ອງ ໂອເຄເດີ ຄລິບນີ້ກໍໄດ້ ຖ້າເກີດວ່າ FC ຢາກຮູ້ຂໍ້ໃດ ຫຼືວ່າຂ້ອງໃຈຂໍ້ໃດ ກະທັກມາຖາມໄດ້ ຫຼືວ່າຕິດຕາມເບິ່ງໃນ EP ຕໍ່ໄປເດີພີ່ນ້ອງເດີເນາະ. ທາງເຮົາກໍໄດ້ເຂົ້າມາຖ່າຍອັບເດດໃຫ້ FC ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງກໍປະມານນີ້ລະເນາະ. ຖືວ່າຊີວິດນີ້ສຸດໆລະ ເທົ່າທີ່ເຄີຍເຈີມາພີ່ນ້ອງເອີຍ. ໜັກແຮງພີ່ນ້ອງເອີຍ. ເມຍຕາຍປະ ລາວຍັງສູ້ຊີວິດມາລ້ຽງລູກມາຕັ້ງ 3 ປີເນາະ ກໍຖືວ່າພໍສົມຄວນເດີພີ່ນ້ອງ. ເຮົາຊິມານັ່ງປຶກສາກັບທີມງານກ່ອນຈັກເລັກຈັກໜ້ອຍ. ສະບາຍດີ ສະບາຍດີ ຈົບຄລິບຊ່ຳນີ້ເດີ. ຈົບຄລິບລະ. ແມ່ນ.